ສະບາຍດີເນາະ. ສຳລັບໃນວິດີໂອນີ້ຈະມາສາທິດວິທີການໃນການຄອນຟິກ IP address ໃຫ້ກັບຕົວກ້ອງເນາະ, ກ້ອງດາຫົວຂອງເຮົາ ແລະກະໂຕ DVR ວ່າຈະມີຂັ້ນຕອນປະມານໃດ. ກ່ອນທີ່ເຮົາຈະໄປຄອນຟິກ IP ໄດ້ນັ້ນ, ເຮົາຕ້ອງມາເບິ່ງທີ່ເນັດເວີກຂອງລູກຄ້າເຮົາກ່ອນເນາະ, ອາດຈະເປັນໃນເຮືອນເພິ່ນ ຫຼືອາດຈະເປັນໃນຮ້ານເພິ່ນທີ່ເພິ່ນມີ Wi-Fi ເຣົາເຕີຢູ່ແລ້ວຫຍັງແລ້ວ, ເຮົາຕ້ອງການທີ່ຈະຕໍ່ກ້ອງຂອງເຮົາ ຫຼືວ່າ DVR ເຮົາເຂົ້າກັບເນັດເວີກເພິ່ນນັ້ນ ເພື່ອໃຫ້ອອກເນັດໄດ້ເນາະ. ອັນດັບແລກເຮົາກໍຕໍ່ຄອມພິວເຕີຂອງເຮົາເນາະ ຕົງເຂົ້າກັບເຣົາເຕີຂອງເພິ່ນ ຫຼືວ່າອາດຈະເປັນຕໍ່ຜ່ານ Wi-Fi ກໍໄດ້ເນາະ ເພື່ອທີ່ຈະເບິ່ງ IP address. ອັນນີ້ໄດ້ທຳການຕໍ່ແລ້ວເນາະ. ຈາກນັ້ນເປີດຄອມມານຂຶ້ນມາເນາະ, ພິມ CMD ຢູ່ທີ່ Start ເນາະ ຈະເຫັນຄອມມານພຣອມ ຫຼືວ່າຈະ ໂດຍປົກກະຕິແລ້ວກົດປຸ່ມ Windows ເນາະ ຕົວ R ເນາະ, ປຸ່ມ Windows ກັບ R ຈະມີບລັອກຣັນຂຶ້ນມາແລ້ວ ພິມ CMD Enter ຈະມີໜ້າຄອມມານຂຶ້ນມາເນາະ ເປັນໜ້າສີດຳ. ໂອເຄ ຄອມມານທີ່ເຮົາຈະໃຊ້ ຄອມມານທີໜຶ່ງຄືຄອມມານ IP config ເນາະ, ພິມ Notepad ຄອມມານທີໜຶ່ງແມ່ນ ໂອເຄ ຂໍໂທດນະ, ຄອມມານທີໜຶ່ງແມ່ນ IP config ນະ ເຫັນບໍ່? ໂອເຄ config ໂອເຄ ພິມເຂົ້າໄປນະ IP config Enter ປັບ ເຮົາຈະໄດ້ເຫັນ IP address ຂອງຄອມພິວເຕີເຄື່ອງນີ້ເນາະ ທີ່ໄດ້ຮັບ ຂອງຄອມເຄື່ອງນີ້ທີ່ໄດ້ຮັບ ອາດຈະເຫັນ IPv4 address ອັນເນີ້ຍ. ອັນດັບແລກເບິ່ງອັນນີ້ກ່ອນເນາະ Ethernet adapter ອັນເນີ້ຍ ມັນຈະເປັນໂຕບົ່ງບອກອິນເຕີເຟສຂອງເຮົາເນາະ ວ່າມີອິນເຕີເຟສໃດແດ່. ເນຍ ຈະມີ Ethernet ເນາະ ແລ້ວກໍ Wi-Fi. ໂຕ Ethernet ນີ້ໄດ້ IP 192.168.100.65 ເນາະ, ແລ້ວກໍສ່ວນໂຕ Wi-Fi ເຮົາໄດ້ 192.168.100.58. ຄືໃນກໍລະນີນີ້ ຄືຄອມພິວເຕີເຄື່ອງນີ້ໄດ້ເຊື່ອມຕໍ່ເຂົ້າກັບເນັດເວີກນີ້ຜ່ານສອງອິນເຕີເຟສ ຜ່ານທັງ LAN ພອດ LAN ເນາະ ທັງສາຍ LAN ເນີ້ຍ ແລ້ວກໍຜ່ານທັງ Wi-Fi ເຮົາຈຶ່ງໄດ້ມາສອງ IP. ໂຕນີ້ຈະເປັນ IP ຂອງເຄື່ອງເຮົາເນາະ 192.168.100.65 ແລ້ວກໍໂຕ Subnet Mask ແມ່ນ 255.255.255.0. ໂຕນີ້ຈະເປັນໂຕບົ່ງບອກວ່າໃນວົງເນີ້ຍມີ IP ໃຫ້ໃຊ້ໄດ້ຈັກ IP ເຊິ່ງ Net Mask ໂຕນີ້ເນາະ ເຊິ່ງ Mask ໂຕນີ້ມັນຄືເປັນ Mask 24 ນະ ເຂົາເອີ້ນ 255.255.255.0. ໃນນີ້ຈະມີ IP ໃຫ້ເຫຼືອໃຊ້ໄດ້ຢູ່ 254 IP ນະ 254 IP. ຕ້ອງໄດ້ຄຳນຶງເຖິງໂຕນີ້ນຳ ເພາະວ່າຖ້າເຮົາຕິດຕັ້ງກ້ອງຫຼາຍໂຕ ຖ້າກ້ອງຮອດ 100 200 ໂຕແບບເນີ້ຍ ເນັດ IP ບໍ່ພໍແນ່ນອນເນາະ ໃນເນັດເວີກໂຕນີ້. ສ່ວນ 192.168.100.1 ນີ້ຄື IP ຂອງເຣົາເຕີເນາະ IP ຂອງເກດເວ. ເຊິ່ງນີ້ຈະລອງເຂົ້າ ໂອເຄ ແລ້ວເຂົ້າກໍໄດ້ 192.168.100.1 ເນີ້ຍ ມັນເປັນ IP ຂອງເຣົາເຕີ ເປັນ IP ເກດເວນະ. ໂຕນີ້ຄືກັນເນາະ 192.168.100.58 ນະ ຄື IP ຂອງຄອມເຄື່ອງນີ້ຄືກັນ ແຕ່ IP ທີ່ໄດ້ມາທາງ Wi-Fi. ໂອເຄ ແລະຕໍ່ໄປເນາະ ເຮົາຈະ ໂດຍປົກກະຕິແລ້ວກ້ອງຂອງດາຫົວເນາະ IP address ທີ່ເປັນ default ມາແຕ່ໂຮງງານ ຄືຈະເປັນ 192.168.1.108 ນະ. ເພາະສະນັ້ນ ຖ້າເຮົາຕໍ່ກ້ອງເຂົ້າກັບເນັດເວີກເລີຍ ເຂົ້າກັບໄອ້ລະບົບເນັດເວີກນັ້ນເລີຍນະ ກ້ອງທຸກໂຕທີ່ເປັນ IP ດຽວກັນນະ ມັນຈະຕ່ຳກັນນະ ເຮົາຈະໃຊ້ງານບໍ່ໄດ້ ເຮົາຕ້ອງປ່ຽນ IP. ແລ້ວຖ້າປ່ຽນ IP ຈະປ່ຽນເປັນ IP ໃດບັດນີ້? ເຮົາກໍຕ້ອງມາເບິ່ງກ່ອນນະ ເຮົາຄວນທີ່ໃຊ້ IP ໃດດີ. ຄືໃນນີ້ເນາະ ມີ ເຮົາຮູ້ແລ້ວວ່າຕ້ອງເປັນ 192.168.100 ແລ້ວຕໍ່ໄປອາດຈະເປັນ IP ຂອງກ້ອງເຮົາເລີຍເນາະ ແຕ່ເຮົາຕ້ອງມາເບິ່ງກ່ອນວ່າ ເຮົາຄວນທີ່ໃຊ້ຕົວໃດດີ ມັນຈັ່ງບໍ່ໃຫ້ຕ່ຳກັບຕົວອື່ນ ມີໂອກາດເກີດ IP ຕ່ຳກັນໜ້ອຍທີ່ສຸດນະ. ມີເຄື່ອງມືໜຶ່ງຈະແນະນຳ ຄືຈະເປັນ Advanced ໂອເຄ Advanced IP Scanner ນັ້ນນີ້. ເປີດ Google Chrome ຂຶ້ນມາ ຫຼື Internet Explorer ກໍໄດ້. ເປີດ Google ຂຶ້ນມາ ແລ້ວກໍເສີດຫາຄຳວ່າ Advanced IP Scanner ນະ Advanced IP Scanner. ໂອເຄ ປະມານນີ້. ຈາກນັ້ນ www.advancedipscanner.com ເນາະ ຄລິກເຂົ້າໄປທີ່ເວັບໄຊເພິ່ນ ແລ້ວຄລິກທີ່ Free Download ເນາະ. ຕົວນີ້ເປັນໂປຣແກຣມຟຣີ. ໂອເຄ ໂຫຼດມາແລ້ວເນາະ. ຕິດຕັ້ງໄດ້ເລີຍເນາະ. ໂອເຄ ເລືອກເປັນພາສາອັງກິດ Install ຈະເປັນ ຣັນກໍໄດ້. ຣັນຄືເຮົາເປີດໃຊ້ຊົ່ວຄາວ ເປີດໃຊ້ຄັ້ງດຽວແລ້ວກະແລ້ວໄປ. ແຕ່ Install ຕ້ອງການຕິດຕັ້ງລົງໃນຄອມເຄື່ອງນັ້ນເລີຍເນາະ. Accept. ຂໍປິດໜ້າເວັບໄຊມັນອອກເລີຍເດີ້ ເຮົາໜ້າຈະບໍ່ໄດ້ໃຊ້ແລ້ວ. ໂອເຄ Advanced IP Scanner. ໂອເຄ Finish. ໂອເຄ ຈາກນັ້ນເປີດໂປຣແກຣມເພິ່ນຂຶ້ນມາເລີຍເນາະ. Advanced IP Scanner. ໂອເຄ ໂອເຄເນາະ. ອັນນີ້ຄືໜ້າຕາຂອງ ນີ້ຄືໜ້າຕາຂອງຕົວໂປຣແກຣມນີ້ເນາະ. ໂອເຄ ເຮົາຈະຄົ້ນຫາ IP ວ່າ ນະ ປັດຈຸບັນນີ້ນະ ໃນ IP ວົງນີ້ ໃນເນັດເວີກນີ້ນະ ມັນມີ IP ໃດແດ່ທີ່ເພິ່ນໄດ້ໃຊ້ໄປແລ້ວ ແລະ ມີ IP ໃດແດ່ທີ່ມັນວ່າງເນາະ. ເຮົາຈະເອົາ IP ທີ່ມັນວ່າງນະ ມາໃສ່ກັບຕົວກ້ອງ ແລ້ວກະ DVR ຂອງເຮົາເນາະ ໂດຍການພິມເນາະ 192.168.100.1 ຕັ້ງແຕ່ 1 ເລີຍນະ ຄື IP ເນີ້ຍ ນັບຕັ້ງແຕ່ 1 ຈົນຮອດ 254 ເພາະວ່າ IP ທັງໝົດມັນມີຢູ່ 254 IP ທີ່ເຫຼືອໃຊ້ໄດ້ເນາະ. ໂອເຄ ຈາກນັ້ນຄລິກທີ່ Scan. ໂອເຄນະ ສະແກນແລ້ວແລ້ວ. ໂອເຄ ຈາກທີ່ສັງເກດເຫັນເນາະ ຈະເຫັນວ່າ IP ເນີ້ຍ ມີໂຕສີຟ້າດ້ານຊ້າຍນີ້ ຄືໂຕທີ່ອຸປະກອນທີ່ກຳລັງອອນລາຍຢູ່ເນາະ ແລ້ວກະດຳໆນີ້ໝາຍເຖິງອອຟລາຍໄປແລ້ວ. ເຮົາຈະນັບໄລ່ເບິ່ງ IP .1 ໃຊ້ແລ້ວ .2 ໃຊ້ແລ້ວ .3 .9 .10 11 13 16 17 18 19 24 25 27. ຄ່ອນຂ້າງວ່າຈະໃຊ້ IP ຈາກເລີ່ມຕົ້ນໄປເກືອບທຸກໂຕເລີຍເນາະ. ຮູ້ສຶກວ່າໂຕ DHCP ທີ່ ຮູ້ສຶກວ່າເຣົາເຕີຈະປ່ອຍ DHCP ຈາກ IP ທີ່ຄ່ອນຂ້າງທີ່ຈະຕ່ຳເລີຍ. ດາວຫົວເທັກໂນໂລຈີ ນີ້ຄື IP ຂອງກ້ອງ ອາດຈະເປັນໂຕໃດໂຕໜຶ່ງທີ່ຢູ່ໃນນີ້ນະ ຄືກັນ ສາມ Microsoft Apple Samsung. ຄັນຊັ້ນເຮົາຈະເອົາ IP ຈາກທີ່ເຫັນເນາະ IP ອັນ 100 ຂຶ້ນໄປນີ້ ບໍ່ມີ IP ໃດທີ່ໃຊ້ໄດ້ເລີຍ. ເຮົາມີຕັ້ງແຕ່ 1 ຈົນຮອດ 254 ເຮົາໜ້າຈະໃຊ້ IP ປະມານ 220 ເນາະ ຫຼືວ່າ 210 ກໍໄດ້. ເຮົາຊິໃຊ້ IP ປະມານ 210 ເດີ້. ຄັນຊັ້ນເຮົາຊິເອົາຈັ່ງຊີ້ ເຮົາໃຊ້ DVR ເນາະ ເປັນ IP 192.168.100. ດອດ ເນາະ ເນຍ ເອົາເປັນ 220 ສຳລັບ DVR ເນາະ ແລ້ວກະ Camera 01 ນີ້ໃສ່ເປັນ 192.168.100.221 ກໍໄດ້ ໂອເຄ ຫຼືວ່າ Cam ທີສອງເປັນ ໃສ່ເປັນ 192.168.100.222 ແລ້ວກະ Camera ໜ່ວຍທີສາມເປັນ 192.168.100.223 ໄປປະມານນີ້. ຫຼືວ່າມັນຈະມີໃນເຣົາເຕີບາງໂຕເນາະ ທີ່ເພິ່ນຕັ້ງ DHCP ເນາະ DHCP ມັນຄືຕັ້ງໃຫ້ເຣົາເຕີນະ ປ່ອຍ IP ໃຫ້ກັບອຸປະກອນເນາະ ໃຫ້ອຸປະກອນທີ່ປ່ອຍເປັນ Dynamic ຄືເຮົານີ້ ເຮົາເປີດເປັນ Dynamic ເນາະ ຄືຮັບ IP Auto ທີ່ມາຈາກເຣົາເຕີເລີຍ. ເຣົາເຕີບາງໂຕນີ້ເພິ່ນຕັ້ງຄ່າໃຫ້ປ່ອຍຈາກ 100 ຂຶ້ນໄປ 100 ຫາ 200 ຫຼື 100 ຫາ 254 ຫຼື 50 ຫາ 200 ແບບເນີ້ຍ. ຖ້າສົມມຸດເພິ່ນປ່ອຍ 100 ຫາ 200 ເຮົາກໍມີ IP ຕັ້ງແຕ່ 2 ຫາ 99 ທີ່ເຣົາເຕີຈະບໍ່ປ່ອຍໃຫ້ເຄື່ອງໃດຢູ່ແລ້ວເນາະ ບໍ່ປ່ອຍໃຫ້ອັດຕະໂນມັດ ຕ້ອງໄດ້ config ເອົາ. ເພາະສະນັ້ນເຮົາສາມາດໃຊ້ ອາດຈະເປັນ 192.168.100.10 ສຳລັບ DVR .11 ສຳລັບກ້ອງ .12 ກ້ອງໜ່ວຍສອງ .13 14 15 16 ຂຶ້ນໄປເລື້ອຍໆເນາະ ຖ້າເຮົາມີກ້ອງຫຼາຍຕົວນະ. ແຕ່ວ່າເພາະວ່າອຸປະກອນເຫຼົ່ານັ້ນນະ ເພາະວ່າອັນໂຕເຣົາເຕີນະ ຈະບໍ່ປ່ອຍ IP ເຫຼົ່ານັ້ນນະ ໄປໃຫ້ອຸປະກອນໃດທັງນັ້ນນະ ເພາະວ່າ DHCP ປ່ອຍຈາກ 100 ຂຶ້ນໄປຢູ່ແລ້ວນະ ເຮົາສາມາດໃຊ້ IP ເຫຼົ່ານັ້ນໄດ້. ແຕ່ຄືຈັ່ງຊີ້ເນຍ ໜ້າຈະປ່ອຍມາຕັ້ງຕ່ຳໆເລີຍ ໜ້າຈະປ່ອຍມາຕັ້ງແຕ່ 2 ໄປແຫຼະ ເພາະວ່າເຫັນ IP ຕ່ຳໆຫຼາຍ ເຮົາເລີຍເອົາໄປ IP ສູງໆໄວ້ ທີ່ບໍ່ມີອຸປະກອນໃດໄດ້ຮັບມາໃສ່. ຖ້າມີ Cam 04 ເນາະ ກ້ອງໜ່ວຍທີສີ່ ເຮົາກໍໃສ່ເປັນ 192.168.100.224 ແບບນີ້ກໍໄດ້ເນາະ. ແຕ່ແຕ່ລະໂຕກໍຈະເປັນ ມັນຈະມີເນາະ ສຳລັບ ມັນຈະມີ subnet mask ເປັນ 255.255.255.0 ເນາະ ຄື subnet mask ຕົວນີ້ແຫຼະ ຕົວດຽວກັນນີ້ ທຸກໂຕກໍເປັນ 255.255.255.0 ປະມານນີ້. ແລ້ວກໍຈະມີ gateway ກໍຈະເປັນ 192.168.100.1 IP ຂອງເຣົາເຕີເນາະ ນີ້ຄືກັນ gateway 192.168.100.1 ຄືກັນເນາະ. ອັນນີ້ມັນຈະເປັນໃນໜ້າຂອງການ config ຂອງກ້ອງເນາະ ແຕ່ຕອນນີ້ຍັງເຮັດໃຫ້ເບິ່ງຄ່າວໆກ່ອນວ່າຈະປະມານນີ້. ແລ້ວກໍຈະມີພວກ IP DNS ນຳ IP DNS ກໍອາດຈະເປັນໃສ່ຂອງ Google ກໍໄດ້ 8.8.8.8 ແລ້ວກໍ 8.8.4.4 ທີ່ເປັນ IP ຂອງ Google ນະ DNS ຂອງ Google. ໂອເຄ ຕອນນີ້ເຮົາໄດ້ແລ້ວເນາະ IP address ທີ່ກຽມໄວ້ສຳລັບໂຕກ້ອງ ແລະກະໂຕ DVR ເນາະ ຂອງເຮົາ. ເຮົາຄວນຕ້ອງຮູ້ຫຍັງອີກ? ຄວນທີ່ຕ້ອງຮູ້ຫຍັງອີກ? ໂອເຄ ແລ້ວວ່າເປັນຫຍັງເຮົາຈຶ່ງຕ້ອງມາເຊັກ IP address ຂອງໂຕເຣົາເຕີກ່ອນ IP ທີ່ມັນວ່າງກ່ອນ? ເພາະວ່າຖ້າເຮົາບໍ່ຫາ IP ທີ່ມັນວ່າງເນາະ ຂອງເຣົາເຕີເນຍ IP ວົງດຽວກັນກັບເຣົາເຕີເນຍ ທີ່ມັນວ່າງມາໃຫ້ອຸປະກອນຂອງເຮົາ ເຮົາອາດຈະໃສ່ເປັນກ້ອງ DVR ໃສ່ເປັນ 192.168.1.1 ກ້ອງໜ່ວຍທີໜຶ່ງເປັນ .1.2 ໜ່ວຍທີສອງເປັນ .1.3 .1.4 .1.5 ໄປເລື້ອຍໆ ຫາ ໄດ້ບໍ່? ໄດ້. ກ້ອງມັນສາມາດເຫັນ ເອີຍ DVR ສາມາດເຫັນກ້ອງໄດ້ ແຕ່ວ່າ DVR ເຮົາຈະບໍ່ສາມາດອອກເນັດໄດ້. ຖ້າ DVR ເຮົາບໍ່ສາມາດອອກເນັດໄດ້ ເຮົາກໍຈະບໍ່ສາມາດເບິ່ງອອນລາຍໄດ້ເນາະ. ອັນນີ້ຄືສຳລັບລູກຄ້າທີ່ມີເຣົາເຕີຢູ່ຮ້ານນີ້ແລ້ວ ໃນເຮືອນເພິ່ນມີເນັດ ຫຼືວ່າໃນຮ້ານເພິ່ນມີເນັດ ແລ້ວເພິ່ນຕ້ອງການເບິ່ງອອນລາຍເນາະ. ແຕ່ຖ້າວ່າອາດຈະເປັນເຮືອນທົ່ວໄປທີ່ເພິ່ນບໍ່ມີເນັດເນາະ ອາດຈະເປັນສາງເຄື່ອງທີ່ບໍ່ມີເນັດແບບນີ້ ເພິ່ນຕ້ອງການຕິດກ້ອງຊື່ໆ ພຽງແຕ່ເຂົ້າມາເບິ່ງໃນພາຍໃນຕາມຫຼັງ ເຮົາກະ ອັນນີ້ອີງຕາມເຮົາເລີຍ ເຮົາຕ້ອງການໃສ່ເນັດໃດກໍໄດ້ ເຮົາອາດຈະໃສ່ເປັນ 192.168.1 ເນາະ ແລະໃສ່ DVR ເປັນ .10 ແບບເນີ້ຍ ກ້ອງເປັນ 192.168.1.11 192.168.1.12 ແບບເນີ້ຍ ໃສ່ subnet mask 255.255.255.0 ກໍແລ້ວ. ສ່ວນ gateway ນີ້ບໍ່ໃສ່ກໍໄດ້ ຫຼືວ່າ IP DNS ບໍ່ຈຳເປັນຕ້ອງໃສ່ກໍໄດ້ເນາະ. ອັນນີ້ຖ້າຕ້ອງການເຮັດເປັນອອຟລາຍນະ ແຕ່ຊິເຮົາຕ້ອງການເຮັດເປັນອອນລາຍ ເຮົາກໍເລີຍຕ້ອງໄດ້ follow ຕາມຂອງເຣົາເຕີຂອງເຮົານຳຄືກັນເນາະ. ໂອເຄເນາະ ໄດ້ແລ້ວ IP address ສຳລັບກ້ອງ ແລ້ວກໍ DVR ກະຂັ້ນຕອນຕໍ່ໄປກໍຈະເປັນວິທີການທີ່ຈະ config ກ້ອງເນາະ ວ່າເຂົ້າໄປ config ແນວໃດ ແລ້ວກໍ DVR ເຂົ້າໄປ config ແນວໃດເນາະ. ໂອເຄ ຂໍຂອບໃຈ.